ມື້ນີ້ເອົາເຜິ້ງມື້ນີ້ ເຜິ້ງໃນແອ່ງ ມັນຫ່າງເລີຍນະ ເອີ້ນສະມາຊິກ ສະມາຊິກບ້ານເຂົາວ່າ ມັນມີແມ່ໃຫຍ່ເນາະ ມີແຕ່ລູກມັນ ຫົວໜ້າມັນບໍ່ມີເດ້ ຫົວໜ້າມັນ ຫົວໜ້າມັນເບິດ ຫົວໜ້າມັນເບິດແລ້ວ ຫົວໜ້າເບິດແລ້ວ. ນີ້ຫົວໜ້າມັນພີ່ນ້ອງ ໜ້ອຍດຽວນະ ມັນຫ່າງລະ ມັນດົນລະ. ເດ້ ນ້ຳເຜິ້ງເດືອນຈຽງນະ ເດືອນຈຽງ ປາມັນຮອດເດືອນ 5 ເດືອນ 5 ເອົາໃໝ່ ເດືອນ 5 ເອົາໃໝ່ ເດືອນ 5 ເອົາໃໝ່. ຊິປາໃຫ້ມັນຢູ່ຮອດເດືອນ 5. ໄດ້ຫຼາຍເຕີບຢູ່ ຊິໄດ້ຢູ່ປະມານຖ້ວຍໜຶ່ງ ຖ້ວຍໜຶ່ງຫຼືສອງຖ້ວຍ. ເຕັມກະສາມ. ຫົວໜ້າມັນເບິດແລ້ວ. ນີ້ກໍພໍຍັງຢູ່ ພໍຍັງຢູ່. ແມ່ເຜິ້ງເຕັມເລີຍ ຫຼາຍ ນີ້ ຕົວນີ້ ນັ້ນແຫຼະປະເທດ ທາງພີ້ ເບິ່ງຢູ່ໃນແອ່ງຢູ່ເຮືອນນີ້ ໄດ້ນ້ຳມັນຫຼາຍເຕີບ ເລັດ ເລັດ ເດ້ ນ້ຳມັນຍັງພໍໄດ້ກິນຢູ່ ເກັບລູກມັນອອກ ເກັບແມ່ມັນອອກ ຢຸດ ບາດນີ້ພໍຊ່ຳນີ້ ບາດນີ້ພາລະກິດເອົາເຜິ້ງ ຈົບ ຜ່ານ ໄປມ້ຽນຮັງມັນຢູ່ຄືເກົ່າກ່ອນ.